ພຸດໂທກໍແປວ່າຜູ້ຮູ້ ຜູ້ຕື່ນ ຜູ້ເບີກບານ. ຮູ້ຫຍັງລະ? ຮູ້ອະລິຍະສັດສີ່ຕາມຄວາມເປັນຈິງ. ຮູ້ອະລິຍະສັດສີ່ວ່າທຸກ, ເຫດເກີດທຸກ, ເຫດດັບທຸກ ແລະ ທາງດັບທຸກຕາມຄວາມເປັນຈິງ. ນີ້ເອີ້ນວ່າພຸດໂທເນາະ. ຕື່ນຈາກຫຍັງລະ? ຕື່ນຈາກຄວາມຫຼັບໄຫຼ ຄືກິເລດ. ຜູ້ໃດກໍຕາມຍັງຖືກກິເລດຄອບງຳຢູ່, ຍັງຖືກຄວາມໂລບ, ຄວາມໂກດ, ຄວາມຫຼົງ, ຄວາມອິດສາລິດສະຍາ, ຄວາມຂີ້ຖີ່, ຄວາມຊິງຊັງກຸ້ມລຸມຢູ່, ບຸກຄົນນັ້ນຊື່ວ່າຜູ້ຫຼັບຢູ່ເນາະ. ຜູ້ໃດກໍຕາມລະກິເລດເຫຼົ່ານັ້ນໄດ້ແລ້ວ ເອີ້ນວ່າຜູ້ຕື່ນ, ຜູ້ຮູ້, ຜູ້ເບີກບານ ແບບນີ້ນະ. ເພາະສະນັ້ນ ຄຳວ່າພຸດໂທກໍເປັນພະນາມຂອງພະສຳມາສຳພຸດທະເຈົ້າ ທີ່ໄດ້ມາເພາະການລະກິເລດ. ຫາກວ່າເຮົາໄປຕາມລະລຶກເຖິງພຸດໂທ ເປັນບຸນບໍ່? ແນ່ນອນແຫຼະ, ຕາມລະລຶກເຖິງຜູ້ມີພະຄຸນຍິ່ງໃຫຍ່, ກຸສົນກໍຍິ່ງໃຫຍ່ຕາມ. ທີນີ້ເຮົາໄປສາທະຍາຍເດ ໄດ້ບຸນບໍ່? ກໍແນ່ນອນ, ຫາກໃຈເຈົ້າຈົດຈ່ອຢູ່ໃນຄຳວ່າພຸດໂທນັ້ນກໍໄດ້ບຸນ. ແຕ່ຫາກວ່າແຄ່ສາທະຍາຍພຸດໂທແລ້ວເປັນກຳມະຖານນະບໍອາຈານ? ອັນນີ້ກໍຕ້ອງຍັງບອກວ່າຍັງບໍ່ທັນແມ່ນເນາະ. ຫາກຕາມລະລຶກເຖິງຄຸນຂອງຄຳວ່າພຸດໂທ, ຄຸນຂອງພະພຸດທະເຈົ້າເປັນກຳມະຖານໄດ້ບໍ່ອາຈານ? ກໍບອກວ່າເປັນກຳມະຖານຂໍ້ພຸດທານຸສະຕິ. ແຕ່ຖ້າຫາກເບິ່ງລົມຫາຍໃຈເຂົ້າອອກ ແລະ ບໍລິກຳພຸດໂທ ພຸດໂທ ພຸດໂທ ຕາມລົມຫາຍໃຈເຂົ້າອອກ, ອັນນັ້ນກະເປັນກຳມະຖານຂໍ້ອານາປານະສະຕິໃນສ່ວນເບື້ອງຕົ້ນ.